ວັນທີ 15 ກໍລະກົດ 2026 ອົງການໄອຍະການປະຊາຊົນເຂດ 3 ໄດ້ຈັດພິທີປະກາດພະນັກງານລັດຖະກອນອອກພັກການ ແລະ ຮັບອຸດໜູນບຳນານຂຶ້ນ ເພື່ອເປັນການປະກາດຕາມລະບຽບການ ແລະ ສະແດງຄວາມຂອບໃຈຕໍ່ບັນດາສະຫາຍທີ່ໄດ້ອຸທິດແຮງກາຍ, ແຮງໃຈ ແລະ ສະຕິປັນຍາ ໃນການຮັບໃຊ້ຊາດ, ພັກລັດ ແລະ ປະຊາຊົນ ຕະຫຼອດໄລຍະເວລາທີ່ຜ່ານມາ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ເພັດສົມພອນ ໂພທິລາດ ຮອງຫົວໜ້າອົງການໄອຍະການປະຊາຊົນແຂວງຈຳປາສັກ ພ້ອມຄະນະ, ມີທ່ານ ວຸນທະວີ ແພງວັນສະຫວັນ ຫົວໜ້າອົງການໄອຍະການປະຊາຊົນເຂດ 3 ພ້ອມຄະນະ, ມີບັນດາແຂກທີ່ໄດ້ເຊື້ອເຊີນເປັນກຽດເຂົ້າຮ່ວມໃນພິທີຄັ້ງນີ້. ທ່ານ ບຸນເຮືອງ ວົງຍາໄຊ ຮອງຫົວໜ້າຄະນະຈັດຕັ້ງເມືອງຈຳປາສັກ ກໍໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການອະນຸມັດໃຫ້ພະນັກງານລັດຖະກອນອອກພັກການຮັບອຸດໜູນບຳນານ, ອີງຕາມວ່າດ້ວຍພະນັກງານລັດຖະກອນສະບັບເລກທີ 68/ສພຊ ລົງວັນທີ 8 ທັນວາ 2024, ອີງຕາມແຈ້ງການຂອງຄະນະຈັດຕັ້ງສູນກາງພັກສະບັບເລກທີ 384/ຄຈສພ ລົງວັນທີ 4 ມິຖຸນາ 2026 ກ່ຽວກັບການອະນຸມັດໃຫ້ພະນັກງານອອກພັກການຮັບອຸດໜູນບຳນານ. ອີງຕາມການຄົ້ນຄວ້າ ແລະ ຄຳສະເໜີຂອງກົມຈັດຕັ້ງອົງການໄອຍະການປະຊາຊົນສູງສຸດ ໃນຄັ້ງວັນທີ 2 ມິຖຸນາ 2026 ຫົວໜ້າອົງການໄອຍະການປະຊາຊົນສູງສຸດຕົກລົງ ມາດຕາ 1 ເຫັນດີອະນຸມັດໃຫ້ທ່ານ ຄຳສິງ ພູມມີ ພະນັກງານໄອຍະການຊັ້ນ 3 ຫົວໜ້າໜ່ວຍງານອົງການໄອຍະການປະຊາຊົນເຂດ 3 ແຂວງຈຳປາສັກ ອອກພັກການຮັບອຸດໜູນບຳນານ ນັບແຕ່ວັນທີ 1 ກໍລະກົດ 2026 ເປັນຕົ້ນໄປ. ໃນຕອນທ້າຍຂອງພິທີປະກາດພະນັກງານບຳນານໃນເທື່ອນີ້ ເພື່ອເຮັດໃຫ້ມີຄວາມໝາຍຄວາມສຳຄັນ, ຍັງໄດ້ຮັບການໂອ້ລົມຊີ້ທິດເຍືອງທາງໃຫ້ຜູ້ເຂົ້າຮ່ວມອຸດໜູນບຳນານ ແລະ ຜູ້ທີ່ຍັງປະຕິບັດໜ້າທີ່ວຽກງານ ຈົ່ງພ້ອມກັນສຸມໃສ່ວຽກງານໃຫ້ມີມູນເຊື້ອໜັກແໜ້ນ ແລະ ເປັນແບບຢ່າງສືບຕໍ່ໄປ. ຢ່າລືມກົດໄລ, ກົດແຊ ແລະ ກົດ Subscribe ເພື່ອຕິດຕາມຂ່າວຕໍ່ໄປ. ທີ່ນີ້